ຄຳນັບຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ 22 ມີນາ 1955 ຫາ 22 ມີນາ 2025. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ, ມາພົບກັນໃນອາທິດນີ້, ທາງລາຍການຂອງພວກເຮົາຈະໄດ້ນຳຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ເຊິ່ງໄລຍະທີໜຶ່ງຈະໃຫ້ບັນດາທ່ານໄດ້ຮັບຊົມ ຂະບວນຍ່າງເພື່ອຄຳນັບຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ສະຫະພັນກຳມະບານລາວປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ໄລຍະທີສອງຈະໃຫ້ບັນດາທ່ານໄດ້ຮັບຊົມ ຜ່ານການສະແດງສິລະປະວັນນະຄະດີສາຍຮູບເງົາ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ເນື້ອໃນລາຍລະອຽດຈະເປັນຄືແນວໃດ, ເຮົາໄປຕິດຕາມຮັບຊົມ. ຂະບວນການຍ່າງເພື່ອຄຳນັບຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ເພື່ອເປັນການຫວນຄືນມູນເຊື້ອວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ໄດ້ມີຂະບວນການຍ່າງເພື່ອຄຳນັບຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມດ້ວຍບັນດາສະຫາຍການນຳພັກລັດ ຈາກກະຊວງອົງການ ແລະ ມວນຊົນເຂົ້າຮ່ວມ ໃນອາທິດຜ່ານມານີ້ທີ່ສວນປະຕູໄຊ ນະຄອນຫຼວງວຽງຈັນ. ເຊິ່ງໃນພິທີ ສະຫາຍ ອານຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ກ່າວເປີດພິທີຢ່າງເປັນທາງການ ແລະ ສະຫາຍໄດ້ກ່າວຕໍ່ພິທີວ່າ ຕະຫຼອດ 70 ປີຜ່ານມາ ແມ່ນໄລຍະທີ່ພັກປະຊາຊົນປະຕິວັດລາວ ໄດ້ສ້າງໜ້າປະຫວັດສາດອັນມະຫັດສະຈັນໃຫ້ແກ່ຊາດ ແລະ ປະຊາຊົນບັນດາເຜົ່າ, ແມ່ນໄລຍະທີ່ພັກປະຊາຊົນປະຕິວັດລາວໄດ້ທົດສອບ ແລະ ເຕີບໃຫຍ່ທາງດ້ານປະລິມານ ແລະ ຄຸນນະພາບ, ໂດຍຜ່ານແປວໄຟທີ່ລະອິດລະອ້ຽວ, ເຕັມໄປດ້ວຍຂວາກໜາມ, ພາຍຸລົມແດງ, ເຊິ່ງມີທັງໂສກເສົ້າ ແລະ ຮອຍຍິ້ມ, ມີທັງໄຊຊະນະ ແລະ ເສຍໄຊດ້ວຍການເສຍສະຫຼະອັນໃຫຍ່ຫຼວງ, ແຕ່ກໍເປັນໄລຍະເວລາທີ່ສະຫວ່າງໄສ ແລະ ມີກຽດສະຫງ່າງາມໃນປະຫວັດສາດຂອງປະເທດເຮົາ. ບັນດາທ່ານຜູ້ນຳນັກຮົບປະຕິວັດ ແລະ ປະຊາຊົນລາວບັນດາເຜົ່າທີ່ເສຍສະຫຼະທຸກສິ່ງທຸກຢ່າງ ເພື່ອຍາດເອົາປະເທດຊາດ ແລະ ຄວາມເປັນອິດສະຫຼະພາບມາໃຫ້ປວງຊົນລາວທັງຊາດ. ທາດແທ້ ແລະ ມູນເຊື້ອອັນສະຫງ່າງາມຂອງພັກປະຊາຊົນປະຕິວັດລາວ ຍາມໃດກໍມີຄວາມຈົງຮັກພັກດີ, ມີນ້ຳໃຈເສຍສະຫຼະອັນສູງສົ່ງເພື່ອຊາດ, ເພື່ອປະຊາຊົນຢ່າງແທ້ຈິງ. ພິທີຍ່າງໃນຄັ້ງນີ້ແມ່ນກິດຈະກຳໜຶ່ງເພື່ອສ້າງຂະບວນການຄຳນັບຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ໂດຍປີ 2025 ເປັນປີທີ່ມີຄວາມໝາຍສຳຄັນ, ເຊິ່ງທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ຈະພ້ອມກັນສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ພ້ອມກັນນັ້ນກໍເປັນປີມ້ວນທ້າຍແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ຕິດພັນກັບການກະກຽມ ແລະ ດຳເນີນກອງປະຊຸມໃຫຍ່ສຳຄັນ, ການກະກຽມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ມີນາ ປີ 1955 ໂດຍສືບທອດພາລະກິດຂອງພັກຄອມມູນິດອິນໂດຈີນ, ເຊິ່ງແມ່ນປະທານໄກສອນ ພົມວິຫານ ເປັນຫຼັກແຫຼ່ງນຳພາກໍ່ຕັ້ງ, ທະນຸບຳລຸງ, ຝຶກຝົນຫຼໍ່ຫຼອມ, ກໍ່ສ້າງ ແລະ ປັບປຸງໃຫ້ໜັກແໜ້ນເຂັ້ມແຂງຢ່າງບໍ່ຢຸດຢັ້ງ. ວັດຖຸປະສົງຂອງພັກແມ່ນນຳພາປວງຊົນລາວທັງຊາດ ດຳເນີນພາລະກິດປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກ, ປົກປັກຮັກສາປະເທດຊາດໄວ້ໃຫ້ໝັ້ນຄົງ, ກໍ່ສ້າງລະບອບປະຊາທິປະໄຕປະຊາຊົນໃຫ້ບັນລຸຕາມຈຸດໝາຍສັງຄົມນິຍົມ, ໂດຍຍຶດໝັ້ນລັດທິມາກເລນິນ, ແນວຄິດໄກສອນ ພົມວິຫານ, ມູນເຊື້ອອັນດີງາມຂອງພັກເປັນພື້ນຖານແນວຄິດ, ທິດສະດີຂອງພັກ, ເປັນເຂັມທິດຊີ້ໃຫ້ແກ່ການຈັດຕັ້ງ ແລະ ການເຄື່ອນໄຫວຂອງພັກ. ມາຮອດວັນທີ 22 ມີນາ ປີ 2025 ນີ້, ພັກເຮົາກໍມີອາຍຸຄົບຮອບ 70 ປີ. ກິດຈະກຳການຍ່າງໃນຄັ້ງນີ້ ໂດຍເລີ່ມຈາກປະຕູໄຊຫາຫໍຄຳ, ແລະ ລ້ຽວກັບຄືນມາຫາປະຕູໄຊ, ເຊິ່ງນຳໜ້າໂດຍກ້ອນກຳລັງກອງສຸລິຍານ ແລະ ບັນດາທ່ານກຳນຳພັກລັດນຳພາຢ່າງເປັນຂະບວນຟົດຟື້ນ. ຕໍ່ໄປຈະໃຫ້ບັນດາທ່ານໄດ້ຮັບຊົມ ສູນກາງສະຫະພັນກຳມະບານລາວ ປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ສູນກາງສະຫະພັນກຳມະບານລາວ ປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ສູນກາງສະຫະພັນກຳມະບານລາວ ຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ເປັນກຽດປາຖະກະຖາໂດຍສະຫາຍປະລິນຍາເອກ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ທັງເປັນຫົວໜ້າອະນຸກຳມະການໂຄສະນາຂະບວນການ 3 ວັນປະຫວັດສາດຂອງພັກຂອງຊາດ. ເຂົ້າຮ່ວມມີສະຫາຍ ເລັດ ໄຊຍະພອນ ກຳມະການສູນກາງພັກ, ປະທານສູນກາງສະຫະພັນກຳມະບານລາວ, ມີບັນດາສະຫາຍການນຳສະຫະພັນກຳມະບານ, ບັນດາກະຊວງ, ອົງການ, ນະຄອນຫຼວງວຽງຈັນ, ບັນດາເມືອງອ້ອມຂ້າງ, ພ້ອມດ້ວຍພະນັກງານ, ລັດຖະກອນ, ສະມາຊິກກຳມະບານເຂົ້າຮ່ວມທີ່ສູນ ICCT ໃນອາທິດທີ່ຜ່ານມາ. ໃນນີ້, ສະຫາຍປະທານສູນກາງສະຫະພັນກຳມະບານລາວ ໄດ້ລາຍງານກ່ຽວກັບວຽກງານກຳມະບານໃນໄລຍະຜ່ານມາ ແລະ ທິດທາງແຜນການໂດຍຫຍໍ້. ໂອກາດນີ້, ສະຫາຍປະທານສູນກາງແນວລາວສ້າງຊາດເປັນກຽດປາຖະກະຖາ, ຊຶ່ງໄດ້ຍົກໃຫ້ເຫັນຂະບວນວິວັດແຫ່ງການກຳເນີດຂອງພັກປະຊາຊົນລາວ, ບັນດາປັດໄຈ ແລະ ເງື່ອນໄຂໃນການສ້າງຕັ້ງພັກປະຊາຊົນລາວໃນວັນທີ 22 ມີນາ 1955, ຜົນງານອັນໃຫຍ່ຫຼວງ ແລະ ພົ້ນເດັ່ນຕະຫຼອດໄລຍະ 70 ປີແຫ່ງການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ໃນແຕ່ລະໄລຍະ ເຊັ່ນ ການນຳພາເຮັດການປະຕິວັດຊາດປະຊາທິປະໄຕປີ 1955 ຫາ 1975, ການນຳພາປົກປັກຮັກສາລະບອບໃໝ່ ແລະ ສ້າງພື້ນຖານເສດຖະກິດສັງຄົມປີ 1975 ຫາ 1985 ແລະ ການນຳພາສ້າງສາພັດທະນາປະເທດຊາດ ຕາມແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກປີ 1986 ຮອດປັດຈຸບັນ. ຍົກໃຫ້ເຫັນເຈັດບົດຮຽນທີ່ຖອດຖອນໄດ້ຈາກການເຄື່ອນໄຫວຜ່ານມາ ເພື່ອເປັນບ່ອນອີງສຳຄັນໃນການນຳພາ ແລະ ປັບປຸງຕົນເອງ. ພ້ອມນີ້ໄດ້ຍົກໃຫ້ເຫັນຕື່ມກ່ຽວກັບການເສີມຂະຫຍາຍມູນເຊື້ອທາດແທ້ຂອງພັກປະຊາຊົນປະຕິວັດລາວ. ພັກເຮົາມີຄວາມຈົງຮັກພັກດີ ແລະ ຍຶດໝັ້ນໃນແນວຄິດທິດສະດີມາກ-ເລນິນ, ແນວຄິດໄກສອນ ພົມວິຫານ ກໍຄືຈຸດໝາຍສັງຄົມນິຍົມຢ່າງໜັກແໜ້ນ, ບໍ່ຄຳພີຕາຍຕົວ, ແຕ່ຫາກມີຄວາມເປັນເຈົ້າການປະດິດສ້າງໃນການໝູນໃຊ້ທິດສະດີ ແລະ ບົດຮຽນດ້ານຕ່າງໆເຂົ້າກັບເງື່ອນໄຂຕົວຈິງ ແລະ ສະພາບຈຸດພິເສດຂອງປະເທດຊາດ. ພັກເຮົາເວລາໃດກໍຍຶດໝັ້ນຈິດໃຈຊາດ, ເອກະລາດເປັນເຈົ້າຕົນເອງ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕັ້ງໜ້າເສີມກຳລັງແຮງພາຍໃນຊາດ, ສົມທົບກັບການພົວພັນຮ່ວມມືກັບພັກປະເທດເພື່ອນມິດຍຸດທະສາດ ແລະ ການຍາດແຍ່ງເອົາການສະໜັບສະໜູນຊ່ວຍເຫຼືອຈາກພາຍນອກ, ຢ່າງມີຫຼັກການສ້າງເປັນກຳລັງແຮງສັງລວມ ເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາສ້າງສາປະເທດ. ໂອກາດນີ້, ສະຫາຍປະທານສູນກາງແນວລາວສ້າງຊາດໄດ້ເນັ້ນຕື່ມກ່ຽວກັບວຽກງານກຳມະບານ ໃນຖານະເປັນກຳລັງການຜະລິດພື້ນຖານຕົ້ນຕໍຂອງສັງຄົມລາວ, ຕ້ອງໄດ້ເສີມຂະຫຍາຍມູນເຊື້ອດຸໝັ່ນຂະຫຍັນພຽນ, ມີຫົວຄິດປະດິດສ້າງ ໂດຍການໝູນໃຊ້ເຕັກນິກວິທະຍາສາດໃນປັດຈຸບັນ. ໃນນີ້ຕ້ອງເຄົາລົບ ແລະ ນັບຖືຊາວຜູ້ອອກແຮງງານທີ່ເປັນຜູ້ຜະລິດສິນຄ້າຮັບໃຊ້ສັງຄົມ. ທ່ານຜູ້ຊົມ, ລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກປຶດໜຶ່ງ, ຈັກໜ່ອຍກັບມາພົບກັນ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກັບມາພົບກັນໃນໄລຍະທີສອງນີ້ ຈະໃຫ້ບັນດາທ່ານໄດ້ຮັບຊົມຜ່ານການສະແດງສິລະປະວັນນະຄະດີສາຍຮູບເງົາ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ການສະແດງສິລະປະວັນນະຄະດີສາຍຮູບເງົາ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກຄົບຮອບ 70 ປີ. ຄະນະກຳມະການລະດັບຊາດ ຮ່ວມກັບກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ເພື່ອສະເຫຼີມສະຫຼອງ 3 ວັນປະຫວັດສາດປີ 2025 ໄດ້ຈັດພິທີການສະແດງສິລະປະວັນນະຄະດີສາຍຮູບເງົາ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ 22 ມີນາ 1955 ຫາ 22 ມີນາ 2025 ຄັ້ງທີ 2 ຂຶ້ນ, ໂດຍມີສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ສະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຫົວໜ້າອະນຸກຳມະການໂຄສະນາຂະບວນການແຂ່ງຂັນ ແລະ ຍ້ອງຍໍ, ບັນດາສະຫາຍລັດຖະມົນຕີ, ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ສະຫາຍເຈົ້າຄອງນະຄອນຫຼວງວຽງຈັນ, ບັນດາອະນຸກຳມະການ, ພະນັກງານ, ທະຫານ, ຕຳຫຼວດ ແລະ ມວນຊົນຊາວນະຄອນຫຼວງວຽງຈັນ ເຂົ້າຮ່ວມຊົມທີ່ຫໍວັດທະນະທຳແຫ່ງຊາດໃນອາທິດຜ່ານມານີ້. ລາຍການສະແດງຄັ້ງນີ້ໄດ້ແບ່ງອອກເປັນສອງພາກ. ພາກທີໜຶ່ງແມ່ນການສະແດງວົງດົນຕີອໍເກສຕາ, ມີສາມບົດເພງຄື ເພງສຽງປືນສະຫຼອງໄຊ, ເພງຈົດຈຳບຸນຄຸນພັກ ແລະ ເພງກ້າວສ້າງສະຫວັນເມືອງລາວ. ການສະແດງພາກທີສອງ ຊຶ່ງເປັນການສະແດງປະສົມປະສານໃນຫົວຂໍ້ 70 ປີໃຕ້ຮົ່ມທຸງຂອງພັກ ໄດ້ແບ່ງເປັນສີ່ຕອນຄື ຕອນທີໜຶ່ງ ສຸກໃຈບ້ານເກີດ ຊຶ່ງມີເນື້ອໃນເວົ້າເຖິງຄວາມອຸດົມຮັ່ງມີ ແລະ ຄວາມສວຍສົດງົດງາມຂອງທຳມະຊາດ ແລະ ຄວາມອຸດົມສົມບູນທາງດ້ານວັດທະນະທຳ, ຮີດຄອງປະເພນີ, ເວົ້າເຖິງຊີວິດອັນຜາສຸກຮົ່ມເຢັນຢູ່ບົນຜືນແຜ່ນດິນອັນແສນຮັກຂອງພວກເຮົາ. ຕອນທີສອງ ຢາດເລືອດ ແລະ ນ້ຳຕາ. ຕອນທີສາມ ວີລະກຳອາດຫານພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນໃນເມື່ອກ່ອນ ກໍຄືພັກປະຊາຊົນປະຕິວັດລາວໃນປັດຈຸບັນ, ເຊິ່ງໄດ້ເຕົ້າໂຮມເອົາປະຊາຊົນລາວບັນດາເຜົ່າ ເດັດດ່ຽວລຸກຂຶ້ນຕໍ່ສູ້, ບໍ່ຍອມຈຳນົນຕໍ່ສັດຕູຜູ້ມາຮຸກຮານ, ຈາກໄຊຊະນະນີ້ສູ່ໄຊຊະນະໃໝ່, ຈົນສາມາດປົດປ່ອຍປະເທດຊາດບ້ານເມືອງ, ຍາດເອົາເອກະລາດ, ອິດສະຫຼະພາບ ແລະ ເປັນເຈົ້າຕົນເອງຢ່າງສົມບູນໃນວັນທີ 2 ທັນວາ ປີ 1975 ຢ່າງສະຫງ່າອົງອາດ. ແລະ ຕອນທີສີ່ ກ້າວສູ່ການພັດທະນາ ພາຍຫຼັງທີ່ປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນແລ້ວ, ພັກເຮົາໄດ້ວາງສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຈາກນັ້ນ, ພັກເຮົາກໍໄດ້ນຳພາປະເທດຊາດກ້າວສູ່ການປ່ຽນແປງຮອບດ້ານຢ່າງມີຫຼັກການ. ໃນການສະແດງຄັ້ງນີ້ ແມ່ນໄດ້ນຳໃຊ້ນັກສະແດງເກືອບ 300 ຄົນ ທີ່ມາຈາກພາກສ່ວນຕ່າງໆ ຄື ກອງສິລະປາກອນແຫ່ງຊາດ, ກອງສິລະປາກອນກອງທັບປະຊາຊົນລາວ, ກອງສິລະປາກອນກະຊວງປ້ອງກັນຄວາມສະຫງົບ, ວິທະຍາໄລສິລະປະແຫ່ງຊາດ, ກອງລະຄອນແຫ່ງຊາດ, ກອງກາຍະສິນແຫ່ງຊາດ ແລະ ສິລະປິນຮັບເຊີນອີກຈຳນວນໜຶ່ງ. ທ່ານຜູ້ຊົມ, ທີ່ບັນດາທ່ານຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການຂອງພວກເຮົາໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມກັນໃນອາທິດນີ້. ມາຮອດນີ້ ເວລາໜ້າທີ່ຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຖ້າຫາກທ່ານໃດມີຄວາມສົນໃຈຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ຂຶ້ນຕາມໜ້າຈໍນີ້. ມື້ນີ້ຕ້ອງຂໍຂອບໃຈນຳທຸກທ່ານທີ່ໃຫ້ການຕິດຕາມຮັບຊົມລາຍການຂອງພວກເຮົາມາຕະຫຼອດ. ພ້ອມດຽວກັນນັ້ນ, ທ່ານຍັງສາມາດຕິດຕາມການເຄື່ອນໄຫວຕ່າງໆ ຈາກເວັບໄຊຂອງສູນກາງແນວລາວສ້າງຊາດ www.lfnd.gov.la ແລະ ເຟສບຸກຂ່າວສານແນວໂຮມ. ມື້ນີ້ພິທີກອນພ້ອມດ້ວຍທີມງານລາຍການລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.